ປີ 2024 ສົ່ງອອກມັນຕົ້ນ 2.4 ລ້ານໂຕນ, ມູນຄ່າສົ່ງອອກ 440 ລ້ານກວ່າໂດລາ. ວັນທີ 6 ມີນາ 2025 ທີ່ນະຄອນປາກເຊ ແຂວງຈຳປາສັກ ໄດ້ຈັດກອງປະຊຸມສຳມະນາກ່ຽວກັບການຄຸ້ມຄອງເກັບຊື້, ການປຸງແຕ່ງ ແລະ ການສົ່ງອອກມັນຕົ້ນ ໂດຍການຮ່ວມມືລະຫວ່າງກະຊວງກະສິກຳ ແລະ ປ່າໄມ້ ກັບກະຊວງອຸດສາຫະກຳ ແລະ ການຄ້າ, ໂດຍການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ຫົວໜ້າຄະນະອຳນວຍຄວາມສະດວກດ້ານການຄ້າ ແລະ ການຂົນສົ່ງຂັ້ນສູນກາງ, ມີທ່ານລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ມີຄຳເຫັນວ່າ ສະພາບການຜະລິດມັນຕົ້ນຢູ່ ສປປ ລາວ ໃນໄລຍະຜ່ານມາ ເຫັນໄດ້ວ່າຊາວກະສິກອນຫັນມາປູກມັນຕົ້ນຢ່າງເປັນຂະບວນການຟົດຟື້ນຫຼາຍຂຶ້ນແບບກ້າວກະໂດດ. ຜົນຜະລິດມັນຕົ້ນມີສັດສ່ວນຫຼາຍກວ່າບັນດາພືດເປັນສິນຄ້າອື່ນໆ ແລະ ມູນຄ່າການສົ່ງອອກກໍຢູ່ໃນລະດັບຕົ້ນໆ. ໃນປີ 2024 ເນື້ອທີ່ປູກມັນຕົ້ນ 295,000 ກວ່າເຮັກຕາ, ຜົນຜະລິດ 7.4 ລ້ານໂຕນ, ແຂວງຫຼັກທີ່ປູກມັນຕົ້ນ ແຂວງໄຊຍະບູລີ, ສາລະວັນ, ເຊກອງ, ຈຳປາສັກ, ບໍລິຄຳໄຊ ແລະ ແຂວງວຽງຈັນ. ປັດຈຸບັນມີໂຮງງານປຸງແຕ່ງມັນຕົ້ນທັງໝົດ 22 ແຫ່ງ, ກຳລັງການຜະລິດແປ້ງມັນຕົ້ນປະມານເກືອບ 1 ລ້ານໂຕນຕໍ່ປີ ແລະ ຕ້ອງການມັນຕົ້ນດິບເພື່ອປ້ອນໂຮງງານປະມານ 3.7 ລ້ານໂຕນຕໍ່ປີ. ສຳລັບການສົ່ງອອກມັນຕົ້ນ ເຫັນວ່າມີທ່າອ່ຽງເພີ່ມຂຶ້ນ. ໃນປີ 2024 ສາມາດສົ່ງອອກມັນຕົ້ນໄດ້ປະມານ 2.4 ລ້ານໂຕນ, ມູນຄ່າສົ່ງອອກ 440 ລ້ານກວ່າໂດລາ.